ຄົນ ບອກໄດ້ເດ້. ນີ້ອໍເດີພີ່ນ້ອງເອີຍເນາະ ເພິ່ນໄດ້ອໍເດີມື້ນີ້ ຂອງຝາກ ຂອງຝາກຈາກແມ່ເພິ່ນເນາະ. ໂອ້ ມີຄົນໄປນຳບໍ່ມື້ນີ້? ເຮີ້ຍ ໄດ້ບໍ່? ອໍ ກຳລັງເສີມບາດນີ້. ອຶບ ເສື້ອຄົວຂາດ. ຂຶ້ນໄປແຕ່ລະຮອບມັນພໍໄດ້ແຕ່ແກ່ລົດເພິ່ນນີ້ແຫຼະພີ່ນ້ອງເອີຍ ມີວຽກງານຫຍັງດອກ. ເອົ້າ ຂາຍເບິດເລີຍມາ? ບໍ່ ບໍ່ ເບິດລະ ເບິດລະ. ເປັນຫຍັງຄືເສົ້າແທ້? ຄືເສົ້າແທ້? ອ່ະເນາະ ມື້ນີ້ຕັດພາບມາກະ ປາໂທ້ ພີ່ນ້ອງເອີຍເນາະ ຈັກຊິແມ່ນເພິ່ນດື້ຮ້ານ ຈັກຊິແມ່ນເພິ່ນໄດ້ອໍເດີເນາະ ຂອງເຈ້ງເຄັ່ງຢູ່ພີ່ນ້ອງເອີຍ ໄຂ່ ມາມ່າ ປາກະປ໋ອງ ຂະໜົມນົມເນີຍເນາະ. ປາໂທ້ ຂອງແມ່ເຕີຕົວນີ້ ອ່ານ ພີ່ນ້ອງເອີຍ ເພິ່ນເອົາໃຫ້ບໍ່ຕົວນີ້? ເອີ ເອົາໃຫ້ ໃຫ້ແຈກ. ປາໂທ້ ຈັດໃຫ້ເອງເດີ ລອບນີ້ຢ້ານເຈົ້າເອົາເອງເດ້. ພີ່ນ້ອງເອີຍ ເປັນຈຸກເປັນຈຸກຢູ່ທາງນີ້ກໍໄດ້ເນາະ ໄດ້ອໍເດີເດີມື້ນີ້ ພີ່ນ້ອງ ຈັ່ງພໍເພິ່ນຈັ່ງອາລົມດີ ຍິ້ມເປີຍໆຢູ່ ພີ່ນ້ອງເອີຍເນາະ. ຫາອັນນັ້ນກ່ອນສະບາດນີ້ ຈັ່ງໃຫ້ເພິ່ນຍິ້ມນີ້ເນາະ ແຕ່ລະມື້ແຕ່ລະຮອບມາ ແຕ່ລະຮອບນີ້ ຫາອໍເດີໃຫ້ເພິ່ນແບບນີ້ ເພິ່ນຈັ່ງອາລົມດີເນາະ. ອ່ະ ພີ່ນ້ອງເອີຍເນາະ ກ່ອນອື່ນເດີເນາະ ທາງບ່າວຈັນ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຄືເກົ່າ ພີ່ນ້ອງເດີ. ມື້ນີ້ກະຊິເດີນທາງມື້ນີ້ພີ່ນ້ອງເນາະ ພຸ້ນແຫຼະ ຈຸດໝາຍປາຍທາງກະທາງເມືອງເຊໂປນພຸ້ນແຫຼະພີ່ນ້ອງເອີຍເນາະ. ຂຶ້ນໄປຮອບນີ້ກະມີຂອງຝາກຂອງຕ້ອນເນາະ ຈາກແມ່ໃຈບຸນເນາະ ເພິ່ນເປັນຄົນໄທພີ່ນ້ອງເອີຍ ເພິ່ນໄປຢູ່ປະເທດສະວິດເຊີແລນເນາະ ຜູ້ທີ່ຊ່ອຍເຮືອນບ່າວຕະໂລະເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຮອບນີ້ແມ່ເພິ່ນກະມອບຂອງຂວັນໃຫ້ຊ່າງເນາະ ຊ່າງທີມງານສາຍຈວດເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຮູ້ສຶກວ່າຊິມີບ່າວຕະໂລະເພິ່ນນຳບໍ່ໄປເຮັດຮອບນີ້ພີ່ນ້ອງ ເພາະວ່າແມ່ເພິ່ນຢາກໃຫ້ຕະໂລະມີວຽກເນາະ ໃຫ້ຕະໂລະ ດຶງຕະໂລະໄປນຳຊ່າງວ່າຊັ້ນເນາະ. ເພິ່ນກໍເລີຍຈັດລາງວັນໃຫ້ສີ່ຖົງສີ່ຫໍ່ເນາະ ຈັກຊິແມ່ນຫຍັງ ໄປລຸ້ນໄປເບິ່ງນຳກັນພຸ້ນແຫຼະພີ່ນ້ອງເອີຍເນາະ. ຢູ່ບ້ານຂອງນ້ອງປັອບເນາະ ເພິ່ນກຳລັງເຮັດເຮືອນ ປຸກເຮືອນສ້າງຊານຢູ່ ກຳລັງກົບໄມ້ເຫຼົາໄມ້ຢູ່ພີ່ນ້ອງເອີຍ ທາງນັ້ນເນາະ. ຂຶ້ນໄປຮອບນີ້ກະທາງບ່າວຈັນກະມີອ່າງລ້ຽງປາພີ່ນ້ອງເອີຍເນາະ. ຊ່າງໂທມາມື້ວານນີ້ວ່າລົງມືໄດ້ເດີວ່າຊັ້ນເນາະ ເພິ່ນມາເຮັດແລ້ວ ເຮັດຮຽບຮ້ອຍແລ້ວວ່າຊັ້ນພີ່ນ້ອງເອີຍ. ກະເພິ່ນມາ ຊິມາເລີ່ມລົງມືແລ້ວ ເພິ່ນຕ້ອງການດິນບລັອກອີກວ່າຊັ້ນ ຄຳວ່ານັ້ນມັນບໍ່ພໍວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ກະໄດ້ແຕ່ 7 ລ້ານເນາະ ຄ່າເຮັດໜອງປາເນາະ ຫາເບິດແລ້ວບໍ່ມີພີ່ນ້ອງເອີຍ ຖືກອ່າງລະລ້ານຫ້າເນາະ ບໍ່ປາເນາະ ໄດ້ແຕ່ສ່ຳນັ້ນເນາະ. ຍັງບໍ່ທັນໄດ້ແຈ້ງແມ່ວັນເພິ່ນຊ້ຳພີ່ນ້ອງເອີຍເນາະ ແມ່ວັນສຸທິເພັດເພິ່ນມອບໝາຍໃຫ້ເຮັດອັນໜອງປູໜອງປາໃຫ້ ກະໄດ້ແຕ່ 7 ລ້ານເດີແມ່ເດີເນາະ. ຖ້າແມ່ເພິ່ນເບິ່ງເພິ່ນຊົມຢູ່ໃນຕອນນີ້ກໍໄດ້ພີ່ນ້ອງເອີຍເນາະ ຖ້າວ່ານັ້ນແມ່ນເພິ່ນລົງມືເລີຍວ່າຊັ້ນເນາະ. ກະສົມມາພາຄວນຢູ່ ຕາມຄວາມເບິ່ງຂອງບ່າວຈັນກໍໄດ້ ມັນໜັກຢູ່ໄດ໋ ມັນຂົນດິນໄກພີ່ນ້ອງເອີຍ ເພາະວ່າດິນຂຶ້ນສົ່ງບໍ່ຮອດເນາະ ດິນບລັອກກໍບໍ່ຮອດ ຊາຍກໍບໍ່ຮອດ ໄດ້ຍູ້ໄກວ່າຊັ້ນພີ່ນ້ອງເອີຍ. ເອົາເນາະ ມາເບິ່ງກ່ອນມື້ນີ້ ປາດໂທ້ ເຂົ້າຂອງເຕັມອຶ້ງເຄິ່ງຢູ່ພີ່ນ້ອງເອີຍເນາະ. ນີ້ເປັນຈຸກເນາະ ນີ້ຂອງຜູ້ໜຶ່ງ ມີໄຂ່ ມີ ພີ່ນ້ອງເອີຍ ຂະໜົມ ແລ້ວກາແຟເນາະ ສີ່ຫໍ່ເນາະ ສີ່ລາງວັນ ພີ່ນ້ອງເອີຍ. ກະໂອ້ເນາະ ຂອບພະຄຸນເດີທາງແມ່ໃຈບຸນເພິ່ນຫຼາຍໆ ພີ່ນ້ອງເອີຍເນາະ ມອບໝາຍໃຫ້ທາງບ່າວຈັນເນາະ ແລ້ວກະຊື້ຂອງຊ່ອຍທາງແມ່ນ້ອງເຊີເນາະ ຮ້ານນ້ອຍຄອຍທາງ ຂຶ້ນໄປແຈກຈ່າຍໃຫ້ຊ່າງເນາະ ກະຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ແມ່ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຈະເລີນຮຸ່ງເຮືອງໜ້າທີ່ການງານເດີແມ່ເດີເນາະ ຢູ່ທາງຕ່າງປະເທດກະດີເນາະ ມີໂອກາດກະມາຢ້ຽມມາຢາມທາງຮ້ານນ້ອຍຄອຍຂີ້ຝຸ່ນແດ່ ພີ່ນ້ອງເອີຍເນາະ. ເນາະ ຂອບພະຄຸນແມ່ຫຼາຍໆ ພີ່ນ້ອງເອີຍ. ອັນນີ້ແມ່ນ້ອງເຊີເພິ່ນເອົາໃຫ້ໄປແຈກໂຕນີ້ ແລ້ວຊິເອົາຖົງນັ້ນໃສ່ນຳ ພໍໄດ້ແບ່ງ ໄດ້ແບ່ງນຳ ພີ່ນ້ອງເອີຍ. ແບ່ງເນາະ ຊ່ວງນີ້ກະຄືເວົ້າແຫຼະ ພີ່ນ້ອງເອີຍເນາະ ມັນເສດຖະກິດບໍ່ຄ່ອຍດີເນາະ ກະເລີຍແບ່ງແດ່ ພີ່ນ້ອງເອີຍ. ມີຖົງໜຶ່ງກະຊິແບ່ງເປັນສອງສາມເຈົ້າພຸ້ນແຫຼະເນາະ. ສະບາຍດີພີ່ນ້ອງ ທາງແມ່ນ້ອງເຊີເພິ່ນເນາະ ເພິ່ນກຳລັງອັນເຕີມຂອງເຂົ້າຮ້ານແດ່. ຂອງກ່ອນ ຈັກຊິມາອີກມື້ໃດ? ໂອ້ ສິ້ນເດືອນພຸ້ນແຫຼະບາດນີ້. ໄປວຽກງານກະແລ້ວເບິດແຫຼະ. ຕະກີ້ວ່າໃຫ້ເວລາຂ້ອຍຫຼາຍແລ້ວເນາະ ເຈົ້າໄປພຸ້ນແຮງຫຼາຍ. ອັນເຮັດຈັ່ງໃດຊະ? ໂອ້ ເນາະ ຄິດຊະວ່າໄປທຳງານເນາະ ໄປຫາເງິນວະ ຖ້າໄປຫາເງິນຢູ່ໄທແຮງກະເຕັກແຫຼະ. ບໍ່ໄດ້ມາງ່າຍແຮມໄດ໋ເນາະ. ນີ້ ແກງໜໍ່ໄມ້ກະຍັງບໍ່ທັນໄດ້ຄ້າງຮອດໝໍ້ ພີ່ນ້ອງເອີຍ. ບໍ່ຊົງຊິໄດ້ກິນງ່າຍດອກ ຂ້ອຍເບິ່ງ. ເອົ້າ ແມ່ມາ ຊິເອົາຂຶ້ນລົດກ່ອນ. ອ່ະເນາະ ເບິ່ງກ່ອນພີ່ນ້ອງເອີຍ ຄົນບອກໄດ້ເດ້. ນີ້ອໍເດີພີ່ນ້ອງເອີຍເນາະ ເພິ່ນໄດ້ອໍເດີມື້ນີ້ ຂອງຝາກ ຂອງຝາກຈາກແມ່ເພິ່ນເນາະ. ໂອ້ ມີຄົນໄປນຳບໍ່ມື້ນີ້? ໃຊ່ ໂອ້ ໄດ້ຄົນມາເຝົ້າຮ້ານຊ່ອຍແລ້ວບາດນີ້. ເອົາ ສະບາຍດີນ້ອງ. ສະບາຍດີ. ຊ່າງຕັດຜົມ ພໍດີແລ້ວ ຈະມາຕັດຜົມໃຫ້ຂ້ອຍນີ້ເນາະ. ບໍ່ຕ້ອງໄປກະຢ່າ ຕັດຜົມໃຫ້ຂ້ອຍນີ້. ນັ່ງຫັ້ນແລ້ວ ມາພີ້ ໃຫ້ຜູ້ໜຶ່ງນັ່ງຢູ່ຫັ້ນ. ເອົາລົງລຸ່ມຂອງໂຕ. ບໍ່ ໂຕນີ້ຕ້ອງຢູ່ເທິງ. ທີ່ເຫຼືອອີກ ໄດ້ບໍ່? ໂອ້ ເບິດຊ່ຳຈັກເນາະ. ຈັກມາ. ນີ້ໄວ້ນີ້ ໄວ້ໃຫ້ໝ່ອງລາວນັ່ງອັນໜຶ່ງ. ນັ່ງຊ້ອນກັບບ່າວເຜິ້ງຫັ້ນແຫຼະເນາະ ຈູບກັນໄປນຳທາງ. ຄັກ ມາ ເອົາໄປຢູ່. ຍັງບໍ່ເບິດໃດ ຍັງຫຼາຍ. ອີກສາມສີ່ຖົງ. ເອົາໄວ້ຂ້າງຫຼັງກໍໄດ້. ເອົາລົດຂຶ້ນ ເອົາລົດຂຶ້ນກ່ອນ ເອົາລົດຂຶ້ນກ່ອນ ແລ້ວຈັ່ງເອົາໄວ້ຂ້າງຫຼັງອີກ. ອັນນັ້ນຖົງເປັນຈຸກ. ເອົາລົດຂຶ້ນກ່ອນ ພໍ່ຈັ່ງເອົາຂອງຂຶ້ນ. ໄປ. ອັນນີ້ເອົາໄປຖິ້ມ ເອົາໄປຖິ້ມຂະຫຍະ. ປະໄວ້ນອກກໍໄດ້ດອກ ມັນເປັນຫຍັງດອກ. ມັນບໍ່ມີແນວອັນປຽກດອກ. ເຮີ້ຍ ໄດ້ບໍ່? ອໍ ກຳລັງເສີມບາດນີ້. ອຶບ ເສື້ອຄົວຂາດ. ຂຶ້ນໄປແຕ່ລະຮອບມັນພໍໄດ້ແຕ່ແກ່ລົດເພິ່ນນີ້ແຫຼະ ພີ່ນ້ອງເອີຍ ມີວຽກງານຫຍັງດອກ. ເອົ້າ ຂາຍເບິດເລີຍມາ. ບໍ່ ເບິດລະ. ເອົາໄປຖິ້ມຕົວນັ້ນ. ເຈົ້າ. ເອົາລະ ມັດໂລດ. ທາງນີ້ແຫຼະ ເຮົາກໍເຄື່ອງໄປບໍ່ຫຼາຍເຊີນ ເພາະວ່າອັນນັ້ນມັນຍັງບໍ່ທັນໄດ້ຊັກ. ແຕ່ມາແລ້ວຝົນບໍ່ໄດ້ຢຸດເລີຍວະ. ເກງໃນກໍປີ້ນເອົາແຫຼະ ປ່ຽນກັນໃສ່. ເອົາໃດໃຫ້ໄດ້ອັບກັນ ຊິບູດໆແດ່ລະ. ໂອ້ ວັນຍັງຜູ້ເດແທ້. ວັນຂຶ້ນລົດ ວັນຂຶ້ນລົດ. ເພິ່ນນັ່ງຢູ່ຫັ້ນກ່ອນ ຮ້ອນ. ເອົາຄັກແນ່ໄດ໋ເນາະ ປີ້ນຕົກລົງຄອງຫັ້ນບໍ່ໄດ້ເກັບເອົາໄດ໋. ເຈົ້າ ໂອ້ ລົດລາງກະພີ່ນ້ອງເອີຍເນາະ ບູດເບິດເລີຍ. ຈົ່ງໄວ້ໃຫ້ນ້ອງເພິ່ນນັ່ງຊ່ອງໜຶ່ງ ຂ້າງຫຼັງຫັ້ນແຫຼະ ໄດ້ຢູ່ດອກ. ອ່ະເນາະ ກະເດີນທາງເດີມື້ນີ້ພີ່ນ້ອງເອີຍເນາະ ຈຸດໝາຍປາຍທາງກະຄືພຸ້ນແຫຼະພີ່ນ້ອງເອີຍເນາະ ຫາວຽກງານຢູ່ພຸ້ນພີ່ນ້ອງເອີຍເນາະ. ສ່ວນຫຼາຍໝູ່ຄູ່ກະເຄື່ອນໄຫວແຕ່ທາງນັ້ນເນາະ ຊ່ວງນີ້ກະແຂດໃກ້ນີ້ບໍ່ຄ່ອຍມີວ່າຊັ້ນພີ່ນ້ອງເອີຍ. ກະໄກກະຈຳເປັນລະວ່າຊັ້ນຊະພີ່ນ້ອງເອີຍເນາະ ເຮັດຈັ່ງໃດ ວຽກງານນັບມື້ແລ້ວຍັງຊິໄກໄປ ໄກໄປແລ້ວວ່າຊັ້ນຊະເນາະ. ກະຕິດຕາມເດີພີ່ນ້ອງເດີເນາະ ຂອບພະຄຸນຫຼາຍໆ ສຳລັບແມ່ໃຈດີເຮົາ ພີ່ນ້ອງເອີຍ ທີ່ອຸດໜູນຮ້ານຄ້າເນາະ ເປັນເຄື່ອງຢູ່ຂອງກິນໄປໃຫ້ເນາະ. ຂຶ້ນໄປຮອບນີ້ກະເສື້ອຜ້າໜ້າແພຈະບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ ມັນອັນນັ້ນ ມັນບໍ່ໄດ້ຕົບ ບໍ່ໄດ້ຊັກ ມັນປຽກ ມັນຊືດເນາະ. ແລະຍັງ ເນົ່າໄປກ່ອນເນາະພີ່. ເຂົ້າຂອງ ຍັງບໍ່ ເອົາແມ່ເຂົ້າຕົ້ມນະ ນ້ຳເຂົ້ານະ ເຂົ້າຕົ້ມ ເຂົ້າຕົ້ມ ເນາະ. ໂອເຄ ພີ່ນ້ອງເອີຍເນາະ ພາກັນເດີນທາງກ່ອນຊະເນາະ ຊິພົບຊິພໍ້ຫຍັງນຳຖະໜົນຫົນທາງ ກະຕິດຕາມກັບຊ່ອງຂອງບ່າວຈັນເດີພີ່ນ້ອງເອີຍເນາະ. ພໍ້ກັນຢູ່ເຊໂປນພຸ້ນແຫຼະ ບາດທີນີ້ກະເນາະ ວຽກເຮືອນວຽກຊານກະຖືວ່າສຳເລັດແລ້ວເນາະ ໄຮ່ນາຕະກ້າ ມີແຕ່ຫາເງິນບາດນີ້ພີ່ນ້ອງເອີຍ ພຸ້ນແຫຼະ ໄປຈັກມື້ຈັກມື້ກະຕິດຕາມເບິ່ງເນາະ. ຂຶ້ນຢູ່ກັບປ້າລຸງຄືເກົ່າພີ່ນ້ອງເອີຍເນາະ ມອບງານ ໝາຍງານ ມີທຸລະປັບປັງອີ່ຫຍັງໃຫ້ບ່າວຈັນເປັນສະພານບຸນໃຫ້ກະຕິດຕໍ່ໄດ້ເນາະ. ຖ້າບໍ່ມີວຽກງານກະໄປບໍ່ໄດ້ຄືກັນພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ. ເອົາ ຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນອີກແລະກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ.